ສະບາຍດີ ຍິນດີເຂົ້າສູ່ລາຍການສັນທະນາພາກິນເນາະ. ເອີ ບໍ່ມີທ່າແວວວາວ ພາກິນນະ ພາກິນ ພາກິນ ພາກິນເນາະ. Yes ພາກິນ ພາກິນເນາະ. ຄ່ະ ເຮັດຫຍັງ ຕິ ແລ້ວບັດນີ້ມາເອື້ອຍກໍຍ່າງມາ ແລ້ວກໍມາກິນນຳກັນນຳຂ້ອຍ. ເອີ ໄປ ໄປເອົາໄມ້ຖູກັບບ່ວງມາອີກຄູ່ໜຶ່ງ. ເອີ ໄປເອົາມາອີກສອງຄູ່ ແລ້ວໂກມາກິນນຳກັນເດີ. ແລ້ວເຮົາກໍເຮັດຫຍັງກ່ອນ ເອີ ຖ່າຍແລ້ວເຂົ້າຕົ້ນ ໄຂ່ຕຳສົມ ກິນມຳໆໆ ແລ້ວກໍມອນ. ໄຂ່ຕິ ໄຂ່ກ່ອນເນາະ. ມີຫຍັງກໍອັດແລ້ວບໍ່ ເມື່ອກີ້? ອັດ ບໍ່ໄດ້. ເທົ່າໃດນີ້ຄູ? 10 ພັນ. ມາ ເຮົາມາກິນນຳກັນ. ນີ້ແມ່ນຕຳສົມທີ່ແບບວ່າຊື້ມາຈາກຕະຫຼາດສະບາຍດີເຮົາເອງເນາະ. ແຊບບໍ່? ຕະຫຼາດສະບາຍດີຕັ້ງຢູ່ໃສ? ຕະຫຼາດສະບາຍດີ ຕະຫຼາດສະບາຍດີກໍແມ່ນຕັ້ງຢູ່ຂ້າງໆ ຮ້ານ ເຈັນຄ່າ. ໂຫຍຫາຄວາມຮັກຄວາມເມດຕາ ຫິວຄວາມ ຣີວິວ ຕັ້ງຢູ່ ກໍບໍ່ຈັກຊິວ່າເນາະ ໃຜເຄີຍມາກໍບອກໝູ່ເພື່ອນນຳຄືກັນເນາະ. ແມ່ນເນາະ ເຮົາບໍ່ຈັກຊິອະທິບາຍ ຊັ້ນເຮົາມາກິນແບບ ນ້ຳລາຍແຕກແລ້ວ. ຕາແຊບເນາະ. ມາເອື້ອຍເຮົາມາ ມາເລີຍ ມາເລີຍ ມາເລີຍ. ດຽວຊິບອກວ່າຕຳສົມຂອງເພິ່ນນີ້ມີຄວາມແບບວ່າແຊບ ສຳລັບຄົນທີ່ແບບວ່າມັກສົມກໍຈະແບບສົມໃນໃຈເນາະ. ຕຳສົມທີ່ໝູ່ພວກເຮົາໄດ້ພາກັນກິນມື້ກີ້ເນາະ ເປັນຕຳສົມທີ່ແບບວ່າກໍແຊບຢູ່ ແຊບທີ່ແບບວ່າແມ່ຄ້າກໍໃຈດີເນາະ ແຊບເວົ້າມ່ວນ ແລ້ວກໍເທື່ອແຊບແລ້ວນີ້ ແຊບແລ້ວ ເທື່ອໜ້າຫັ້ນຊິພາໄປກິນຮ້ານອື່ນອີກ ແລະຊິເປັນຈັ່ງໃດ ຖ້າເບິ່ງນຳກັນເນາະ. ຕິດຕາມຕອນຕໍ່ໄປ ສາມາດຕິດຕາມຕອນຕໍ່ໄປໄດ້ ຢູ່ທາງ ຢູ່ທາງ Happy Production The Happy Production ເນາະ. ບາຍບາຍ. ຈົບແຈ້.